ສອງເຖົ້າກໍຢູ່ຮົ້ວຢູ່ສວນຄືເກົ່າ ເກັບຜັກຫອມປ້ອມ ຜັກບົ່ວ ຫອມລາບ ໄປກິນກັບພັນຊີ້ນມື້ແລງເນາະ ປີ້ງຊີ້ນພັນເຂົ້າໜຽວຮ້ອນໆ ຫອມໆ ກິນຫຼາຍໆ ບຳລຸງສະໝອງ. ໃຫ້ຜົວມາລົງອັນຫອມປ້ອມໃຫ້ອີກເນາະ ເພາະວ່າມື້ເຢັນປູກເຄື່ອງງາມຫຼາຍ ໃຫ້ມາລົງຫອມປ້ອມ ແລ້ວກະຜັກກາດ ຜັກກາດຫິນ ຫວ່ານຫ່າງໆ ຕົ້ນໃຫຍ່ໆ ຊິໄດ້ຄັ້ນສົ້ມຜັກກາດເນາະ ກິນກັບປີ້ງປູປີ້ງປາ ແຈ່ວ ໂອ້ຍ ແຊບໄປ ກິນຫຍັງກໍແຊບພີ່ນ້ອງເອີຍ. ຊີ້ລະ ຢູ່ນຳຮົ້ວນຳສວນຄືເກົ່າ ສອງເຖົ້າ ສະຫວີວີວີໄດ້ທຸກເວລາ. ສະບາຍ ສະບາຍ. ໂອ້ ຕົ້ນນີ້ລືມ ໂອ້ ເອົານຳແມ່ ມັນຢູ່ນອກແຫຼະ ຫັກໃຫ້ມັນແຕກ ຫອມໆ. ເຮົາມີແນວມັນຫຼາຍເດ້ ຖ້າເອົາແນວໃໝ່ຫຼາຍໆ. ຄລີນອັບສວນຫຼັງບ້ານຊີ້ລະ ປູກໃສ່ນຳອັນຕົ້ນໄມ້ກິນໝາກ ມັນເວລາເຮົາຫົດນ້ຳໃສ່ປຸ໋ຍອັນໃດ ມັນກໍຈະໄດ້ສອງເດ້ງຊີ້ນະ. ໄດ້ຫົດນ້ຳຕົ້ນໄມ້ກິນໝາກນຳ ໄດ້ຫົດຜັກນຳຈັ່ງຊີ້. ອັນໃດກໍຕ້ອງສອງເດ້ງໃດ໋ ສອງຜົວເມຍນີ້ນະ ເດ້ງດຽວບໍ່ເອົາເນາະ ນີ້ເນາະ. ອາຮະ ສຽງຫົວອ້າຍນະ ພຸ້ນເດ້. ໂອ້ຍ ແປ້ນດີງາມລະ ມີແຕ່ອັນເຮັດແຜນ ເຮັດແຜນຊິເອົາຜັກຫຍັງມາລົງປູກແດ່. ປີນີ້ຈະບໍ່ປູກແບບນີ້ຫຼາຍໆ ຈະປູກຫຼາຍແນວເອົາ ໄວ້ແຍງ. ພຸ້ນມາລະລູກເຕົ້າ ລູກເຕົ້າສອງໂຕໄປແລ້ວ. ພໍ່ແມ່ປູກລູກຊິມາຂວັດ ຊິວ່າບໍ່ຂວັດລະຮູ້ຄວາມແລ້ວ ແມ່ນບໍ່ ແອງເຈີໂດລາ. ລູກຊາຍກົກຂ້ອຍຊັກເຄື່ອງອັນລອບສອງນີ້ ຫອມຄັກ ອົບເຄື່ອງມານີ້ຫອມຄັກ ສົງໄສເພິ່ນໃສ່ອັນນ້ຳຫອມເຕັມເລີຍ. ຢູ່ຈັ່ງຊີ້ລະພີ່ນ້ອງເອີຍ ນີ້ສອງເຖົ້າ ຢູ່ກັບຮົ້ວກັບສວນ ຢູ່ກັບເຮືອນກັບຊານ ກັບລູກກັບເຕົ້າ ກັບໝາກັບແມວ. ພຸ້ນນະ ກວ້າງໂພດ ເອົາກົກໄຜ່ລົງມາໃສ່ຈັກຫ້າຂຸມນີ້. ຕົ້ນໄມ້ກໍຕ້ອງ ຕົ້ນໄມ້ໄດ້ກິນໝາກ ໄດ້ເຊົາຮົ່ມ ແລ້ວກໍເອົາເບ້ຍຜັກລົງໄປນຳ. ເວລາຫົດນ້ຳເຮົາກໍຈະບໍ່ໄດ້ເສຍຫາຍ ມັນກໍຈະໄດ້ສອງເດ້ງສາມເດ້ງໄປເນາະ ແບບຊັ້ນ.